ໃນຕອນບ່າຍວັນທີ 24 ພຶດສະພາ 2018 ທີ່ສູນຂໍ້ມູນຂ່າວສານຝຣັງໂກໂຟນວຽງຈັນ ວິທະຍາເຂດດົງໂດກ ໄດ້ມີພິທີເຊັນສັນຍາຮ່ວມມືລະຫວ່າງອົງການມະຫາວິທະຍາໄລທີ່ນຳໃຊ້ພາສາຝຣັ່ງ ຫຼື RUEF ແລະ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ໂດຍແມ່ນທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ທ່ານນາງ ໂຊຟີ ໂກຍເດີຟັວ ຜູ້ອຳນວຍການໃຫຍ່ຫ້ອງການ RUEF ປະຈຳພາກພື້ນອາຊີປາຊີຟິກ. ເຂົ້າຮ່ວມມີທ່ານ ຄຳໄພ ສີສະຫວັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ໂກຣດິນ ເລີດູ ເອກອັກຄະລັດຖະທູດຝຣັ່ງປະຈຳລາວ ພ້ອມດ້ວຍແຂກຖືກເຊີນ. ໃນຂອບການຕົກລົງສະບັບນີ້, ທັງສອງຝ່າຍເຫັນດີທີ່ຈະເພີ່ມທະວີການພົວພັນຮ່ວມມື ແລະ ພ້ອມກັນປະກອບສ່ວນຢ່າງຕັ້ງໜ້າ ເພື່ອໃຫ້ການຊ່ວຍເຫຼືອບັນດາມະຫາວິທະຍາໄລຂອງລາວ ຜ່ານສິ່ງທ້າທາຍໃນຂົງເຂດການສຶກສາຊັ້ນສູງໃນປັດຈຸບັນ ເຊັ່ນ ການກ້າວເຂົ້າສູ່ການປະກອບອາຊີບ ແລະ ການຈ້າງງານບັນດາບັນດິດທີ່ຈົບໃໝ່. ນອກນີ້, ສັນຍາສະບັບນີ້ຍັງຈະໄດ້ຮ່ວມມືກັນໃນຫຼາຍຂົງເຂດວຽກງານ, ໂດຍສະເພາະການມີສ່ວນຮ່ວມຂອງຂົງເຂດເສດຖະກິດ, ການຄົ້ນຄວ້າວິໄຈ ແລະ ການຮ່າງໂຄງການຫຼັກສູດການຮຽນການສອນ, ການຮັບນັກສຶກສາເຂົ້າຝຶກງານ ຫຼື ການຮັບເອົານັກສຶກສາທີ່ໄດ້ພາສາຝຣັ່ງເຂົ້າເຮັດວຽກ, ລວມທັງການພັດທະນາການຮຽນການສອນທີ່ເນັ້ນໃສ່ຄວາມສາມາດດ້ານວິຊາຊີບເປັນຫຼັກ ແລະ ອື່ນໆ. ການຮ່ວມມືດັ່ງກ່າວສະແດງໃຫ້ເຫັນເຖິງການພົວພັນຢ່າງໃກ້ຊິດທີ່ແທ້ຈິງ ລະຫວ່າງຂົງເຂດວຽກງານການສຶກສາຊັ້ນສູງ ແລະ ຂົງເຂດເສດຖະກິດທີ່ມີການຂະຫຍາຍຕົວ, ຊຶ່ງຖືເປັນການຮ່ວມມືທີ່ສຳຄັນຊ່ວຍຍົກລະດັບໃຫ້ຫຼັກສູດການຮຽນການສອນຂອງມະຫາວິທະຍາໄລ ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຕົວຈິງຂອງຕະຫຼາດແຮງງານ.